ສະບາຍດີ, ເຮົາມາເບິ່ງຄລິບການອ່ານກັບຄືນເບິ່ງວ່າມັນຄືຫຍັງ. ຫຼາຍຄົນອາດຈະອ່ານ ຫຼື ຮຽນໄປແລ້ວເນາະ ຈົນເຖິງຂໍ້ ສົມມຸດອັນນີ້ເປັນຂໍ້ທີ 10 ແລ້ວກັນ, ຂໍ້ 10 ແລ້ວ ແລ້ວຈະມາອ່ານຂໍ້ 11 ປາກົດວ່າໄປບີບຄືນແລ້ວເຂົ້າມາໃໝ່ ເປັນຂໍ້ 1 ຄືເກົ່າເນາະ. ເບິ່ງວ່າເປັນຂໍ້ 1 ຄືເກົ່າ ຈະຕ້ອງອ່ານຂໍ້ 1 ໄປອີກບໍ່? ບໍ່ຈຳເປັນເນາະ, ເຮົາສາມາດກົດໄຫຼໄປເລີຍ ໂດຍກົດລູກສອນສີຂາວເບື້ອງຂວາ ປຸ່ມສີແດງທາງໃຕ້ນີ້ເນາະ. ບີບໄປເທື່ອໜຶ່ງກໍຈະໄຫຼໄປຂໍ້ 1 ບີບໄປເນາະ. ຂ້າພະເຈົ້າບອກເມື່ອກີ້ຂໍ້ 10 ຂ້າພະເຈົ້າອ່ານ 11 ສາມາດໃຊ້ເຕັກນິກໃນການອ່ານຄຳຖາມ ແລ້ວກໍບີບເອົາຄຳຕອບເລີຍເນາະ ເພື່ອໃຫ້ຄຳຕອບໂຊຂຶ້ນມາ. ເຮັດຈັ່ງຊີ້ແຫຼະເນາະ. ຫຼາຍຄົນອາດຈະອ່ານຈົນເຖິງຂໍ້ 100 200 ແລ້ວ ແລ້ວກໍກັບຄືນມາ ຄືຂ້າພະເຈົ້າວ່ານີ້ແຫຼະ ແລ້ວຕ້ອງມາອ່ານຂໍ້ 1 ອີກບໍ່? ບໍ່ຈຳເປັນເນາະ, ເຮົາກໍສາມາດໄຫຼໆໆໆໄປ ຂໍ້ທີ່ເຮົາກຳລັງຮຽນຢູ່ນັ້ນ ເພື່ອໃຫ້ທ່ານນະອ່ານໃຫ້ຈົບໜຶ່ງຮອບ ຄື 366 ຂໍ້ໜຶ່ງຮອບ. ເພາະບໍ່ຊັ້ນ ຖ້າທ່ານມາອ່ານຕັ້ງແຕ່ຂໍ້ 1 ໄປເຖິງຂໍ້ 200 ອີກ ທ່ານກໍຈະບໍ່ຢາກອ່ານ ເພາະມັນບໍ່ຈົບຈັກເທື່ອເນາະ. ແລ້ວກໍເວົ້າງ່າຍໆວ່າຈະຄ້ານອ່ານອີກ, ອ່ານເມື່ອໃດກໍບໍ່ຈົບຈັກເທື່ອເນາະ. ກໍເລີຍຢາກໃຫ້ອ່ານກັບຄືນຈັ່ງຊີ້ວ່າ ເມື່ອອ່ານເຖິງຂໍ້ໃດແລ້ວໃຫ້ໄຫຼໄປເຖິງຂໍ້ນັ້ນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ສາມາດໄປເບິ່ງຄລິບຕໍ່ໆໄປທີ່ທ່ານສົງໄສໄດ້ອີກ. ຂໍຂອບໃຈ.